ບາຍດີທ່ານຜູ້ຊົມ, ຂໍຕ້ອນຮັບທຸກໆທ່ານເຂົ້າສູ່ລາຍການຮູ້ທັນໂລກ Know the World ລາຍການທີ່ຈະອັບເດດນະວັດຕະກຳ ແລະກໍເຕັກໂນໂລຊີໃໝ່ໆທີ່ວ່າເກີດຂຶ້ນຢູ່ເທິງໂລກປັດຈຸບັນຂອງພວກເຮົາ ມານຳສະເໜີໃຫ້ກັບທຸກທ່ານໄດ້ຮັບຮູ້ກັນ. ຮັບໜ້າທີ່ດຳເນີນລາຍການໂດຍຂ້າພະເຈົ້າ ພິນນະພາ ສິດທິລາດ. ຕອນນີ້ 30 ນາທີເຕັມໆ ພ້ອມແລ້ວທີ່ພວກເຮົາຈະມາຮູ້ທັນໂລກກ່ຽວກັບສິ່ງປະດິດໃໝ່ໆທີ່ວ່າເກີດຂຶ້ນຢູ່ເທິງໂລກປັດຈຸບັນຂອງພວກເຮົາ. ແລະໃນໄລຍະຕົ້ນໆລາຍການແບບນີ້ ພວກເຮົາຈະມາເລີ່ມຕົ້ນກັນຢູ່ທີ່ໃກ້ໆບ້ານຂອງພວກເຮົາກັນແດ່ ໄປເບິ່ງກັນຢູ່ທາງຟີລິບປິນ ເຊິ່ງໄດ້ມີການຮ່ວມມືກັບນັກວິທະຍາສາດຂອງປະເທດຍີ່ປຸ່ນ ເພື່ອທີ່ຈະພັດທະນາ ແລະກໍ່ສ້າງດາວທຽມດວງທຳອິດໃຫ້ເປັນຂອງຕົນເອງ. ນັກວິໄຈຂອງຟີລິບປິນ ແລະ ຍີ່ປຸ່ນ ໄດ້ເປີດໂຕ ດີວາຕ້າ 1 ດາວທຽມຂະໜາດນ້ອຍດວງທຳອິດຂອງຟີລິບປິນ ຢູ່ທີ່ສຳນັກງານສຳຫຼວດອະວະກາດຍີ່ປຸ່ນໃນນະຄອນຫຼວງໂຕກຽວ. ດອກເຕີ ໂຣວີນາ ຄຣິສຕິນາ ເອລກູອາຣາ ຈາກກະຊວງວິທະຍາສາດ ແລະ ເທັກໂນໂລຢີຂອງຟີລິບປິນໄດ້ເປີດເຜີຍວ່າ ນີ້ຄືດາວທຽມຂະໜາດນ້ອຍດວງທຳອິດທີ່ສ້າງໂດຍທີມວິສະວະກອນຊາວຟີລິບປິນ ແລະ ຍັງເປັນດາວທຽມຂະໜາດນ້ອຍດວງທຳອິດຂອງຟີລິບປິນ ເນື່ອງຈາກມີນ້ຳໜັກປະມານ 50 ກິໂລກຣາມ. ກະຊວງວິທະຍາສາດ ແລະ ເທັກໂນໂລຢີໃນຟີລິບປິນ ໄດ້ໃຫ້ການສະໜັບສະໜູນດາວທຽມດວງນີ້ດ້ວຍວົງເງິນເຖິງ 800 ລ້ານເຢນ ຫຼື 6.8 ລ້ານໂດລາສະຫະລັດ. ແຕ່ທີມວິສະວະກອນຟີລິບປິນໄດ້ຮັບການຊ່ວຍເຫຼືອຈາກທີມວິສະວະກອນຂອງຍີ່ປຸ່ນ, ລວມເຖິງທ່ານ ຄາຢູຊາ ໂຢຊິດະ ເຊິ່ງເປັນຜູ້ຊ່ຽວຊານດ້ານວິທະຍາການຫຸ່ນບັງຄັບອະວະກາດແຫ່ງມະຫາວິທະຍາໄລໂຕຮາກຸ. ທ່ານ ໂຢຊິດະ ໄດ້ກ່າວວ່າ, ສຳລັບດາວທຽມດວງນີ້ສາມາດດຳເນີນພາລະກິດໄດ້ຢ່າງຫຼາກຫຼາຍ, ລວມເຖິງການສຳຫຼວດໂລກ, ການເຝົ້າຕິດຕາມໄພພິບັດ ແລະ ກໍສະພາບອາກາດ, ເພື່ອທີ່ຈະຊອກຫາວິທີທາງປ້ອງກັນ ແລະ ກໍຫຼຸດຜ່ອນໄພພິບັດທາງທຳມະຊາດໄດ້ສະດວກຂຶ້ນກວ່າເກົ່າ. ສຳລັບດາວທຽມ ດີວາຕ້າ 1 ນີ້ ມັນມີກຳນົດການທີ່ວ່າຈະປ່ອຍຂຶ້ນສູ່ສະຖານີອະວະກາດສາກົນ ຫຼືວ່າ ISS ໃນເດືອນມີນາ ແລະ ກໍຈະປະຕິບັດພາລະກິດໃນເດືອນພຶດສະພາ. ສ່ວນວ່າດາວທຽມ ດີວາຕ້າ 2 ແມ່ນມີກຳນົດການທີ່ວ່າຈະປ່ອຍຂຶ້ນສູ່ສະຖານີອະວະກາດສາກົນໃນປີ 2017 ທີ່ວ່າກຳລັງຈະມາເຖິງນີ້. ແລະ ຕໍ່ໄປພວກເຮົາຈະມາເອົາໃຈແມ່ນໃຜທີ່ວ່າມັກໃນການຮັກສາສິ່ງແວດລ້ອມ, ເຊິ່ງວ່າລ່າສຸດທາງ Goodyear ເຊິ່ງເປັນຜູ້ຜະລິດຢາງລົດລາຍໃຫຍ່ຂອງໂລກ ກໍເປັນສ່ວນໜຶ່ງໃນການຮ່ວມຮັກສາສິ່ງແວດລ້ອມ, ເພາະວ່າໄດ້ມີການຜະລິດຢາງລົດທີ່ເໝາະສົມສຳລັບລົດທີ່ວ່າຂັບຂີ່ດ້ວຍພະລັງງານໄຟຟ້າ, ເພາະວ່າຢາງລົດນີ້ແມ່ນສາມາດສ້າງພະລັງງານປ້ອນກັບເຂົ້າສູ່ລົດຂອງພວກເຮົາໄດ້. ໃນໄລຍະນີ້ ດັ່ງທີ່ເຮົາຮູ້ກັນດີ, ລາຄາຢາງພາລານີ້ຕົກຕ່ຳ ແລະ ກໍສ້າງບັນຫາໜັກໃຫ້ແກ່ທາງພາກລັດ ຕ້ອງເລັ່ງຊອກຫາມາດຕະການໃນການແກ້ໄຂຢູ່ໃນຂະນະນີ້. ແລະ ເຮົາລອງມາເບິ່ງນະວັດຕະກຳຂອງຜູ້ຜະລິດຢາງລົດໃຫຍ່ຢູ່ໃນຕ່າງປະເທດ ທີ່ສາມາດພັດທະນາການໃຊ້ຢາງລົດໃຫ້ກ້າວໜ້າຂຶ້ນໄປອີກຂັ້ນໜຶ່ງ ເພື່ອທີ່ຈະເປັນທາງເລືອກໃຫ້ແກ່ທາງພາກລັດ ທີ່ຈະຫາທາງພັດທະນາເພີ່ມມູນຄ່າຕໍ່ໄປ. ເຊິ່ງພວກເຮົາມາຮັບຊົມໄດ້ຈາກຕົວຢ່າງຂອງ Goodyear ເຊິ່ງເປັນຜູ້ຜະລິດຢາງລົດຊັ້ນນຳລະດັບໂລກ, ກຳລັງພັດທະນາຢາງລົດລຸ້ນໃໝ່ທີ່ໃຊ້ກັບລົດທີ່ເຄື່ອນທີ່ດ້ວຍພະລັງງານໄຟຟ້າໂດຍສະເພາະ. ເຊິ່ງຢາງລົດລຸ້ນນີ້ມີຊື່ວ່າ Goodyear BH03 ຢູ່ໃນໄລຍະຂອງການພັດທະນາທີ່ເປັນຕົ້ນແບບ. ເຊິ່ງນອກຈາກຈະມີປະສິດທິພາບໃນການຈັບພື້ນຖະໜົນເພີ່ມຂຶ້ນແລ້ວ, ຄວາມພິເສດທີ່ໜ້າສົນໃຈອີກຢ່າງໜຶ່ງກໍຄື ຢາງລຸ້ນນີ້ສາມາດສ້າງພະລັງງານເພື່ອທີ່ຈະປ້ອນກັບເຂົ້າສູ່ເຄື່ອງຈັກຂອງລົດໄດ້ນຳອີກ. ສຳລັບຢາງ Goodyear BH03 ສ້າງໂດຍວັດສະດຸທີ່ວ່າອອກແບບຂຶ້ນມາເພື່ອດູດຊັບພະລັງງານຄວາມຮ້ອນ ທັງຈາກໜ້າຢາງເວລາທີ່ວ່າລົດແລ່ນ ແລະ ເກີດການສຽດສີກັບພື້ນຖະໜົນ, ອີກທັງຍັງສາມາດເກັບຄວາມຮ້ອນຢູ່ເທິງພື້ນຖະໜົນໄດ້ນຳອີກ. ຂະນະດຽວກັນ, ຂອບຂອງຢາງລົດລຸ້ນດັ່ງກ່າວ ກໍມີໂຄງສ້າງທີ່ວ່າເຮັດໃຫ້ອຸນຫະພູມຂອງຢາງບໍ່ສູງຈົນເກີນໄປ. ນອກຈາກການເກັບພະລັງງານຄວາມຮ້ອນແລ້ວ, ຢາງລົດລຸ້ນນີ້ຍັງໃຊ້ຫຼັກການກິເນຕິກ ເພື່ອເກັບພະລັງງານກົນທີ່ໄດ້ຈາກແຮງແກວ່ງຂອງລໍ້ ແລະ ກໍຢາງ, ແລະ ກໍພະລັງງານເຫຼົ່ານີ້ຈະຖືກສົ່ງໄປເກັບເປັນພະລັງງານສຳຮອງຂອງເຄື່ອງຈັກລົດນັ້ນເອງ. ສຳລັບຢາງລົດຂອງ Goodyear ນີ້ ຖ້າຫາກວ່າພວກເຮົານຳມາໃຊ້ງານໄດ້ຈິງ ກໍແນ່ນອນວ່າຈະເປັນການປະຕິວັດນະວັດຕະກຳເລື່ອງຂອງຢາງລົດຄັ້ງໃຫຍ່ກັນເລີຍກໍວ່າໄດ້. ແລະ ຕໍ່ໄປພວກເຮົາຈະມາເບິ່ງແນວຄວາມຄິດຂອງໄວໜຸ່ມຢູ່ທາງເລບານອນ ເພາະວ່າລ່າສຸດໄດ້ມີການຮ່ວມມືກັນໃນການພັດທະນາເປັນກະເປົາເດີນທາງອັດສະລິຍະ. ກຸ່ມນັກຮຽນຢູ່ທີ່ເລບານອນຈຳນວນຫ້າຄົນ ໄດ້ຮ່ວມກັນອອກແບບ ແລະ ກໍປະດິດກະເປົາເດີນທາງອັດສະລິຍະ ເພື່ອແກ້ໄຂບັນຫາການແບກຮັບສຳພາລະ ລວມທັງປ້ອງກັນກະເປົາເສຍ. ໂດຍສິ່ງປະດິດດັ່ງກ່າວນີ້ມີຊື່ວ່າ Follow Me Suitcase ເພາະວ່າຈະເປັນອຸປະກອນທີ່ຊ່ວຍແບກຮັບກະເປົາເດີນທາງ ແລະ ກໍຈະເຄື່ອນທີ່ຕາມເຈົ້າຂອງຂອງກະເປົາ ໂດຍທີ່ເຮົາບໍ່ຕ້ອງອອກແຮງລາກກະເປົາແຕ່ຢ່າງໃດ. ເນື່ອງຈາກວ່າໂຕອຸປະກອນໄດ້ມີການຕິດຕັ້ງລະບົບເຊັນເຊີ, ຜູ້ໃຊ້ພຽງແຕ່ສວມໃສ່ປອກຄໍຂາ ກໍຈະເຮັດໃຫ້ກະເປົາເດີນທາງສາມາດເຄື່ອນທີ່ມາຕາມເຮົາໄດ້ໂດຍອັດຕະໂນມັດ. ສຳລັບຜົນງານຊິ້ນນີ້ເປັນຂອງ ລາຟ ຊາວຮູຟ ເຊິ່ງເປັນເດັກນ້ອຍນັກຮຽນຊາວເລບານອນອາຍຸພຽງແຕ່ 16 ປີ ພ້ອມກັບໝູ່ເພື່ອນຮ່ວມທີມອີກສີ່ຄົນ ທີ່ຮ່ວມກັນປະດິດອຸປະກອນ ເຊິ່ງນຳໃຊ້ລະບົບ GPS ແລ້ວກໍ GSM ຮ່ວມກັບຊິມກາດ ໃນການແຈ້ງເຕືອນຕຳແໜ່ງຂອງກະເປົາຢູ່ເທິງໂທລະສັບມືຖື ໂດຍທີ່ມີການຄວບຄຸມຈາກການສັ່ງການຂອງໜ່ວຍປະມວນຜົນກາງ ຫຼື ເຮົາເອີ້ນວ່າ CPU ເຊິ່ງປຽບຄືກັນກັບສະໝອງຂອງຄອມພິວເຕີ. ເຊິ່ງໂຕ CPU ຈະເຮັດໜ້າທີ່ປະມວນຜົນຄຳສັ່ງທີ່ວ່າເກັບບັນທຶກໄວ້ໂດຍໂປຣແກຣມເມີ. ອຸປະກອນຊິ້ນນີ້ຍັງຕິດຕັ້ງກ້ອງທີ່ວ່າມີຄວາມແຈ້ງສູງໃນລະດັບ HD ແລະ ລະບົບກວດຈັບສັນຍານອິນຟາເຣດ ເຊິ່ງຜູ້ໃຊ້ສາມາດຄວບຄຸມການເຄື່ອນທີ່ຜ່ານທາງແອັບພລິເຄຊັນຢູ່ເທິງໂທລະສັບມືຖື ໂດຍມີຟັງຊັນການເຮັດວຽກສາມຢ່າງກໍຄື ເຄື່ອນທີ່ຕາມ ຫຼືວ່າ Follow Me. ນອກຈາກນັ້ນກໍຍັງມີຟັງຊັນຢຸດ ແລະ ກໍຟັງຊັນຄວບຄຸມດ້ວຍຕົນເອງ ຫຼືວ່າ Manual Control ນັ້ນເອງ. ສຳລັບສິ່ງປະດິດດັ່ງກ່າວນີ້ຍັງໄດ້ຮັບລາງວັນຫຼຽນຄຳ ແລະ ກໍກາຍເປັນສິ່ງປະດິດແຫ່ງປີໃນການແຂ່ງຂັນສິ່ງປະດິດສາກົນ ເຊິ່ງຈັດຂຶ້ນຢູ່ທີ່ປະເທດຄູເວດ ໂດຍມີປະເທດທີ່ວ່າເຂົ້າຮ່ວມໃນການແຂ່ງຂັນເຖິງ 30 ປະເທດໃນທົ່ວໂລກ ແລະ ກໍມີຜູ້ທີ່ວ່າສົ່ງຊິ້ນສ່ວນ ຫຼືວ່າຜົນງານເຂົ້າຮ່ວມແຂ່ງຂັນເຖິງ 450 ໂຄງການດ້ວຍກັນ. ທ່ານຜູ້ຊົມ, ໄລຍະນີ້ໃຫ້ທຸກທ່ານໄປພັກຜ່ອນກັນກ່ອນ. ໄລຍະຕໍ່ໄປພວກເຮົາຈະມາອັບເດດນະວັດຕະກຳໃໝ່ໆທີ່ວ່າເກີດຂຶ້ນຢູ່ເທິງໂລກປັດຈຸບັນຂອງພວກເຮົາກັບລາຍການຮູ້ທັນໂລກ. ແລະ ກັບເຂົ້າມາສູ່ໄລຍະນີ້ກໍເປັນໄລຍະທີສອງຂອງທາງລາຍການ, ເຊິ່ງວ່າພວກເຮົາກໍຍັງມີອີກຫຼາກຫຼາຍເລື່ອງລາວທີ່ວ່າໜ້າສົນໃຈ ທີ່ພວກເຮົາຈະນຳມາສະເໜີໃຫ້ກັບທຸກທ່ານໄດ້ອັບເດດ ແລະ ກໍຮູ້ທັນໂລກໄປພ້ອມໆກັນ. ໄປເບິ່ງກັນຢູ່ທາງຍີ່ປຸ່ນ, ເຊິ່ງບໍລິສັດແຫ່ງໜຶ່ງໄດ້ພັດທະນານະວັດຕະກຳໃໝ່ຂຶ້ນມາ ເອົາໃຈຄົນທີ່ວ່າຮັກໝາ ແລະ ແມວໂດຍສະເພາະ ເພື່ອໃຫ້ສາມາດອ່ານໃຈສັດລ້ຽງຂອງເຮົາໄດ້ງ່າຍຂຶ້ນນັ້ນເອງ. ບໍລິສັດແຫ່ງໜຶ່ງຢູ່ໃນຍີ່ປຸ່ນ ໄດ້ພັດທະນາອຸປະກອນເພື່ອໃຫ້ຄົນທີ່ຮັກໝາ ແລະ ກໍແມວ ສາມາດເຂົ້າໃຈອາລົມ ແລະ ຄວາມຮູ້ສຶກຂອງສັດລ້ຽງຂອງຕົນໄດ້ງ່າຍຂຶ້ນ, ໂດຍຈະມີອຸປະກອນຂະໜາດນ້ອຍສວມໃສ່ໄວ້ຢູ່ທີ່ຄໍຂອງໝາ ແລະ ກໍແມວ, ເຊິ່ງຈະສາມາດວິເຄາະຄວາມໝາຍຂອງການເຄື່ອນໄຫວຂອງບັນດາສັດລ້ຽງອອກມາໄດ້ຫຼາຍເຖິງ 40 ຮູບແບບ, ໂດຍທຳການປະມວນຜົນອອກມາຜ່ານທາງແອັບພລິເຄຊັນໃນສະມາດໂຟນ ທີ່ມີຊື່ວ່າ AnyCall. ພຽງເທົ່ານີ້ເຮົາກໍຈະສາມາດສື່ສານກັບສັດລ້ຽງຂອງເຮົາໄດ້ງ່າຍຂຶ້ນ, ເຊິ່ງຜູ້ຜະລິດໄດ້ບອກວ່າ ອຸດສາຫະກຳສັດລ້ຽງໃນປັດຈຸບັນນີ້ຖືເປັນຕະຫຼາດຂະໜາດໃຫຍ່ ເພາະວ່າຄົນເຮົາສ່ວນຫຼາຍແມ່ນໃຊ້ຈ່າຍເງິນໄປກັບສັດລ້ຽງນີ້ເປັນຈຳນວນບໍ່ໜ້ອຍກັນເລີຍ. ທັງນີ້ໃນປັດຈຸບັນ ແອັບພລິເຄຊັນ AnyCall ແລະ ກໍອຸປະກອນ ແມ່ນໃຊ້ງານໄດ້ສະເພາະເວລາທີ່ວ່າສະມາດໂຟນຂອງເຈົ້າຂອງແມ່ນຢູ່ໃກ້ກັບສັດລ້ຽງ. ແຕ່ວ່າໃນອະນາຄົດທາງບໍລິສັດກໍມີຄວາມຫວັງວ່າຈະພັດທະນາເຮັດໃຫ້ແອັບພລິເຄຊັນດັ່ງກ່າວ ສາມາດກວດສອບອາລົມຂອງສັດໄດ້ຈາກໄລຍະໄກ ໂດຍໃຊ້ອຸປະກອນອື່ນທີ່ຈະສົ່ງສັນຍານໃນໄລຍະທາງໄກນັ້ນເອງ. ສຳລັບທ່ານໃດທີ່ວ່າສົນໃຈອຸປະກອນດັ່ງກ່າວນີ້ ແມ່ນລໍຖ້າໄດ້ເລີຍ ເພາະວ່າໃນເດືອນເມສານີ້ແມ່ນຈະມີການວາງຈຳໜ່າຍຢ່າງເປັນທາງການແນ່ນອນ. ສ່ວນລາຄາແມ່ນຢູ່ທີ່ປະມານ 9000 ເຢນ ຫຼືເປັນເງິນກີບກໍປະມານ 621,000 ກີບນັ້ນເອງ. ແລະ ຕໍ່ມາພວກເຮົາກໍຈະຍັງຢູ່ກັນທີ່ຍີ່ປຸ່ນ ເຊິ່ງລ່າສຸດໄດ້ມີການພັດທະນາເປັນເສື້ອແຈັກເກັດທີ່ຜະລິດມາຈາກໃຍແມງມຸມ, ເຊິ່ງວ່າເສື້ອແຈັກເກັດດັ່ງກ່າວນີ້ມີຄວາມທົນທານ, ມີຄວາມສາມາດໃນການຫົດຍືດ ແລະ ກໍມີຄວາມໜາຫຼາຍກວ່າເສື້ອແຈັກເກັດທຳມະດາເຖິງສີ່ເທົ່າ. ບໍລິສັດ North Face ແລະ ບໍລິສັດ Spiber ໄດ້ຈັບມືກັນພັດທະນາເສື້ອແຈັກເກັດຂຶ້ນມາໃນຊື່ Moon Parka ໂດຍໃຊ້ໄຟເບີສັງເຄາະທີ່ມີຊື່ວ່າ ຄິວມູໂນສ ໄຟເບີ ເຊິ່ງຈະເປັນໄຟເບີສັງເຄາະທີ່ວ່າໃຊ້ໂຄງສ້າງພື້ນຖານຈາກໃຍແມງມຸມ ພັດທະນາຂຶ້ນໃຫ້ມີຄວາມສາມາດໃນການຫົດຍືດ ແລະ ກໍແຂງແຮງທົນທານກວ່າເສື້ອຜ້າທຳມະດາເຖິງສີ່ເທົ່າ. ເພື່ອພັດທະນາເທັກໂນໂລຢີ ແລະ ກໍຄວາມສາມາດໃນການຜະລິດໃນອະນາຄົດ, ກະຊວງເສດຖະກິດ, ການຄ້າ ແລະ ອຸດສາຫະກຳ ຮ່ວມກັບອົງການພັດທະນາເທັກໂນໂລຢີ ແລະ ອຸດສາຫະກຳໃໝ່ ກໍໄດ້ໃຫ້ການສະໜັບສະໜູນໂຄງການດັ່ງກ່າວນີ້ ແລະ ກໍຍັງຖືກຮັບເລືອກໃຫ້ກາຍເປັນໂຄງການລະດັບປະເທດນຳອີກ. ຈະເຫັນໄດ້ວ່າໃນປັດຈຸບັນນີ້ເສື້ອຜ້າກໍມີລາຄາຖືກ, ແຕ່ວ່າເພາະຫຼາຍຄົນເລີ່ມເບິ່ງເຫັນບັນຫາຂອງນ້ຳມັນທີ່ວ່າຂາດແຄນໃນອະນາຄົດ, ເຊິ່ງນ້ຳມັນເປັນວັດຖຸດິບໃນການຜະລິດພວກໃຍສັງເຄາະຕ່າງໆ, ເຮັດໃຫ້ສົ່ງຜົນຕໍ່ລາຄາທີ່ວ່າອາດຈະສູງຂຶ້ນໃນອະນາຄົດ, ຈຶ່ງມີຄວາມພະຍາຍາມໃນການຊອກຫາວັດຖຸດິບອື່ນໆ ມາຜະລິດໃຫ້ກາຍເປັນເສື້ອຜ້າ ຫຼືວ່າເຄື່ອງນຸ່ງແທນ, ໜຶ່ງໃນນັ້ນກໍຄືໃຍແມງມຸມນັ້ນເອງ. ແລະ ນອກຈາກນັ້ນກໍຍັງມີການນຳເອົາເທັກໂນໂລຢີດັ່ງກ່າວນີ້ໄປໝູນໃຊ້ກັບຜະລິດຕະພັນອື່ນ ແລະ ເບິ່ງຄືວ່າໃນປີ 2016 ນີ້ກໍຈະມີອີກຫຼາກຫຼາຍຜະລິດຕະພັນທີ່ວ່າຜະລິດມາຈາກໃຍແມງມຸມນັ້ນເອງ. ສ່ວນວ່າເສື້ອແຈັກເກັດທີ່ເຮັດມາຈາກໃຍແມງມຸມນີ້ ແມ່ນມີການເລີ່ມວາງສະແດງໃຫ້ກັບຊາວຍີ່ປຸ່ນໄດ້ຮັບຊົມກັນແລ້ວ ໂດຍມີການລົງຕັ້ງບູດຕາມແຕ່ລະສະຖານທີ່ຢູ່ທີ່ນະຄອນໂຕກຽວຂອງປະເທດຍີ່ປຸ່ນ. ແລະ ນີ້ກໍເປັນອີກສອງເລື່ອງລາວທີ່ວ່າໜ້າສົນໃຈ, ເຊິ່ງລາຍການຂອງພວກເຮົານຳມາສະເໜີ ແລະ ກໍນຳມາອັບເດດໃຫ້ທຸກທ່ານໄດ້ຮັບຮູ້ຂໍ້ມູນຂ່າວສານທີ່ວ່າເກີດຂຶ້ນຢູ່ເທິງໂລກປັດຈຸບັນຂອງພວກເຮົາ. ແຕ່ວ່າຕອນນີ້ໃຫ້ທຸກທ່ານໄປພັກຜ່ອນກັນກ່ອນ, ໄລຍະຕໍ່ໄປພວກເຮົາກໍຈະມາອັບເດດກັນຕື່ມສຳລັບນະວັດຕະກຳ ແລະ ກໍສິ່ງປະດິດໃໝ່ໆ ທີ່ວ່າເກີດຂຶ້ນຢູ່ເທິງໂລກປັດຈຸບັນຂອງພວກເຮົາ ກັບລາຍການຮູ້ທັນໂລກ. ກັບເຂົ້າມາສູ່ໄລຍະນີ້ກໍເປັນໄລຍະສຸດທ້າຍຂອງທາງລາຍການກັນແລ້ວ, ແຕ່ວ່າພວກເຮົາກໍຍັງມີອີກຫຼາກຫຼາຍເລື່ອງລາວກັນເລີຍ ທີ່ວ່າໜ້າສົນໃຈ ທີ່ວ່າຈະນຳມາສະເໜີໃຫ້ກັບທຸກທ່ານໄດ້ຮັບຮູ້ກັນ, ໂດຍສະເພາະແມ່ນທ່ານໃດທີ່ວ່າຮັກສຸຂະພາບ, ໄລຍະນີ້ແມ່ນບໍ່ຄວນພາດຢ່າງແນ່ນອນ. ໃນປັດຈຸບັນນີ້ ການບໍລິໂພກອາຫານຂອງມະນຸດເຮົາ ບໍ່ວ່າຈະເປັນພືດຜັກ ຫຼືວ່າໝາກໄມ້ຕ່າງໆນີ້ ກໍລ້ວນແລ້ວແຕ່ໃສ່ໃຈເລື່ອງຂອງການຮັກສາສຸຂະພາບຫຼາຍຂຶ້ນ ແລະ ກໍຢູ່ບ້ານເຮົາກໍຈະມີແນ່ນອນຢູ່ແລ້ວເປັນພືດຜັກປອດສານພິດ, ແຕ່ວ່າຢູ່ທີ່ຕ່າງປະເທດເພິ່ນໄດ້ມີການສ້າງເປັນຕູ້ຄອນເທນເນີ ເພື່ອທີ່ຈະເຮັດໃຫ້ເຮົານີ້ສາມາດປູກຜັກໄດ້ດ້ວຍຕົນເອງ. ເຊິ່ງການປູກຜັກໃນຄັ້ງນີ້ແມ່ນບໍ່ຕ້ອງໃຊ້ເນື້ອທີ່ຫຼາຍ, ເພາະວ່າປູກຜັກຢູ່ໃນຕູ້ຄອນເທນເນີ, ທີ່ສຳຄັນແມ່ນສາມາດບັງຄັບໄດ້ໂດຍການຄວບຄຸມຜ່ານທາງໂທລະສັບມືຖື ຫຼືວ່າສະມາດໂຟນ. ການນຳເອົານະວັດຕະກຳມາຈັບຄູ່ກັບພາກການຜະລິດກະສິກຳເລີ່ມເປັນທີ່ສົນໃຈ ແລະ ກໍພັດທະນາຫຼາຍຂຶ້ນໃນປັດຈຸບັນນີ້. ລ່າສຸດກໍໄດ້ມີການຄິດຄົ້ນເປັນຕູ້ປູກຜັກທີ່ສາມາດສັ່ງການໄດ້ດ້ວຍໂທລະສັບມືຖື. ພຽງແຕ່ເຮົາບັນຈຸເມັດພືດທີ່ວ່າເຮົາຕ້ອງການເຂົ້າໄປໃນຟາມຄິວບ໌ ເຊິ່ງເປັນຕູ້ປູກຜັກອັດສະລິຍະແບບໃໝ່ ທີ່ຈະຊ່ວຍຄວບຄຸມສິ່ງແວດລ້ອມທີ່ເໝາະສົມສຳລັບການຈະເລີນເຕີບໂຕຂອງເມັດພືດແບບອັດຕະໂນມັດ ແລ້ວກໍອົດທົນລໍຖ້າຕາມໄລຍະເວລາ, ເຮົາກໍຈະໄດ້ຜັກສົດໃໝ່ທີ່ພ້ອມສຳລັບການຮັບປະທານ ເຊິ່ງປອດສານເຄມີ ແລະ ກໍສານພິດຕ່າງໆ. ເຊິ່ງທາງຜູ້ຜະລິດຢືນຢັນວ່າດີກວ່າທີ່ເຮົາຈະໄປຊື້ຢູ່ຕາມທ້ອງຕະຫຼາດຢ່າງແນ່ນອນ. ອີກທັງທຸກຢ່າງຍັງສາມາດຄວບຄຸມໄດ້ຜ່ານທາງໂທລະສັບມືຖື ຫຼືວ່າສະມາດໂຟນ ທີ່ເຊື່ອມຕໍ່ກັບລະບົບອິນເທີເນັດ. ສຳລັບຟາມຄິວບ໌ຈະເຮັດການເພີ່ມ ຫຼື ຫຼຸດປະລິມານຂອງອາກາດ, ແສງ ແລະ ກໍນ້ຳ ທີ່ເໝາະສົມທີ່ສຸດໃຫ້ກັບພືດຜັກທີ່ເຮົາປູກ. ແລະ ຖ້າຫາກເຈົ້າຂອງຟາມໃນຕູ້ບໍ່ຄ່ອຍມີເວລາໃນການບົວລະບັດຮັກສາ ຫຼືວ່າເບິ່ງແຍງ ເພາະວ່າບໍ່ໄດ້ຢູ່ເຮືອນຈົນເຮັດໃຫ້ເກີດຄວາມກັງວົນ, ກໍສາມາດດາວໂຫຼດແອັບພລິເຄຊັນທີ່ຈະຊ່ວຍໃຫ້ຜູ້ໃຊ້ສາມາດສອດສ່ອງເບິ່ງແຍງໄດ້ທຸກຢ່າງ, ຕັ້ງແຕ່ຄ່າ pH ຈົນເຖິງປະລິມານຂອງແສງຈາກທຸກບ່ອນເທິງໂລກນຳອີກ. ສຳລັບຟາມຄິວບ໌ຖືກພັດທະນາຂຶ້ນໂດຍບໍລິສັດ ອອບຄອມ ເຊິ່ງເປັນໜຶ່ງໃນນະວັດຕະກຳທີ່ເຂົ້າຮ່ວມໃນງານວາງສະແດງສິນຄ້າອີເລັກໂທຣນິກໃນງານ CES ຂອງສະຫະລັດອາເມລິກາ. ໂດຍບໍລິສັດຍັງຜະລິດຕູ້ຄອນເທນເນີຂະໜາດໃຫຍ່ ທີ່ສາມາດເຮັດໜ້າທີ່ຟາມ ເຊິ່ງຮອງຮັບຜັກໄດ້ເຖິງ 2,000 ຕົ້ນ, ເຊິ່ງເນັ້ນໃຫ້ເຫັນຄວາມສຳຄັນຂອງການບໍລິໂພກອາຫານ ແລະ ກໍພືດຜັກຕ່າງໆຂອງຄົນໃນຍຸກປັດຈຸບັນ, ດ້ວຍການນຳເອົາເທັກໂນໂລຢີມາຈັບຄູ່ ເພື່ອເພີ່ມທາງເລືອກໃໝ່ໃຫ້ແກ່ຜູ້ບໍລິໂພກ ສາມາດພັດທະນາຕົນເອງໃຫ້ເປັນຜູ້ຜະລິດ, ເພື່ອໃຫ້ແນ່ໃຈວ່າອາຫານທີ່ວ່າພວກເຮົາຈະຮັບປະທານເຂົ້າໄປນັ້ນ ມີຄວາມສົດ ແລະ ກໍສະອາດແທ້. ແລະ ຫຼັງຈາກທີ່ວ່າພວກເຮົາໄດ້ຜັກປອດສານພິດ ຫຼືວ່າປອດສານເຄມີມາແລ້ວ, ແນ່ນອນອີກໜຶ່ງສິ່ງທີ່ວ່າສາວໆ ຫຼືວ່າຄົນທີ່ຄວບຄຸມນ້ຳໜັກມັກຈະນິຍົມຮັບປະທານ ນັ້ນກໍຄືຍຳສະຫຼັດນັ້ນເອງ. ເຊິ່ງວ່າເວົ້າເລື່ອງຂອງຍຳສະຫຼັດແລ້ວຂາດບໍ່ໄດ້ກໍຄືນ້ຳສະຫຼັດ, ແຕ່ວ່າຢູ່ທາງເນເທີແລນນີ້ໄດ້ມີການສະກັດເອົານ້ຳສະຫຼັດນີ້ມາຈາກໂຕແມງໄມ້, ເຊິ່ງທາງຫ້ອງແລັບນີ້ໄດ້ມີການບອກວ່າ ນ້ຳສະຫຼັດດັ່ງກ່າວນີ້ແມ່ນເປັນແຫຼ່ງໂອເມກາ 3 ຊັ້ນດີກັນເລີຍ. ນັກວິທະຍາສາດຈາກມະຫາວິທະຍາໄລວາເກນິງເກນໃນເນເທີແລນ ໄດ້ມີການຜະລິດນ້ຳມັນລາດສະຫຼັດຈາກແມງໄມ້, ເຊິ່ງໜຶ່ງໃນທີມນັກວິໄຈ ນັ້ນກໍຄື ເດລັນ ຊອມປາ ໂຊຊາ ໄດ້ບອກວ່າ ນ້ຳມັນຊະນິດນີ້ແມ່ນເຮັດມາຈາກແມງໄມ້ຫຼາກຫຼາຍຊະນິດ, ບໍ່ວ່າຈະເປັນຈິ້ງຫຼີດ, ຕັກກະແຕນ, ດ້ວງ ແລະ ກໍແມງສາບ. ນອກຈາກນີ້ ນ້ຳມັນຊະນິດໃໝ່ຍັງອຸດົມໄປດ້ວຍໂອເມກາ 3 ແລະ ກໍໂປຣຕີນຄຸນນະພາບດີ, ເຊິ່ງລາວກໍຫວັງວ່າໃນມື້ໜຶ່ງ ຜູ້ຄົນຈະສົນໃຈ ແລະ ກໍກ້າທີ່ຈະນຳເອົານ້ຳມັນຊະນິດນີ້ມາລາດສະຫຼັດເພື່ອຮັບປະທານ. ແລະ ນອກຈາກທີ່ວ່າຈະໃຊ້ເປັນນ້ຳລາດສະຫຼັດແລ້ວ, ຍັງສາມາດນຳມາປຸງແຕ່ງອາຫານ ແລະ ກໍເປັນສ່ວນປະກອບຂອງຂະໜົມຫວານໄດ້ນຳຕື່ມອີກ. ເຖິງວ່າຂະນະນີ້ຈະຍັງຜະລິດນ້ຳມັນໄດ້ຢ່າງຈຳກັດ, ແຕ່ໃນອະນາຄົດທາງໂຊຊາກໍບອກວ່າຈະພະຍາຍາມຮ່ວມງານກັບຜູ້ຊ່ຽວຊານດ້ານຊີວະວິທະຍາ ເພື່ອທີ່ຈະຄົ້ນຄວ້າການຂະຫຍາຍພັນ ແລະ ກໍພັດທະນາການຜະລິດອາຫານຈາກແມງໄມ້ໃຫ້ດີຍິ່ງຂຶ້ນກວ່າເກົ່າແນ່ນອນ. ແລະ ນີ້ກໍຄືນ້ຳສະຫຼັດທີ່ວ່າສະກັດມາຈາກແມງໄມ້ນັ້ນເອງ, ເຊິ່ງວ່າຫຼາຍໆຄົນນີ້ກໍບອກວ່າຖ້າຫາກວ່າມີລົດຊາດທີ່ແຊບ ຫຼືວ່າລົດຊາດທີ່ວ່າພໍໃຊ້ໄດ້ ກໍແນ່ນອນອາດຈະຊອກຊື້ຊອກຫາມາຮັບປະທານກັນ, ແຕ່ວ່າກໍຕ້ອງມາລໍຖ້າຕິດຕາມກັນຕື່ມວ່າຈະມີການເລີ່ມນຳອອກມາວາງຈຳໜ່າຍໃນມື້ໃດ. ແລະ ຕໍ່ມາເວົ້າເລື່ອງຂອງບັນຫາໄຂ້ຍຸງ, ອັນນີ້ນີ້ບໍ່ພຽງແຕ່ບ້ານເຮົາ, ເພາະວ່າຢູ່ທີ່ຕ່າງປະເທດກໍພົບບັນຫາດັ່ງກ່າວນີ້ເຊັ່ນດຽວກັນ. ເພາະວ່າການທີ່ວ່າຄົນເຮົາຕິດເຊື້ອໄຂ້ຍຸງ ຫຼືວ່າເປັນໄຂ້ຍຸງນີ້ ແມ່ນບໍ່ມີວັກຊີນ ຫຼືວ່າວັກແຊງໂຕໃດທີ່ວ່າຈະສາມາດປ້ອງກັນໄດ້, ພຽງແຕ່ເຮົານີ້ສາມາດປ້ອງກັນດ້ວຍຕົນເອງ, ບໍ່ວ່າຈະເປັນເວົ້າເລື່ອງຂອງການປະຕິບັດຕາມ 5 ປ ຫຼືວ່າການເຮັດແນວໃດທີ່ວ່າປ້ອງກັນບໍ່ໃຫ້ຍຸງກັດເຮົາ. ແຕ່ວ່າຢູ່ທາງບຣາຊິລໄດ້ມີການພັດທະນາເປັນອຸປະກອນໃໝ່ອອກມາ ເພື່ອທີ່ຈະຊ່ວຍໃນການກວດຫາວ່າເຮົານັ້ນມີເຊື້ອໄຂ້ຍຸງຫຼືບໍ່. ຄລີນິກຕ່າງໆຂອງທາງການບຣາຊິລໃນນະຄອນຊາວເປົາໂລ ໄດ້ເລີ່ມຕົ້ນໃຊ້ຊຸດທົດສອບແບບໃໝ່ທີ່ສາມາດກວດພົບເຊື້ອໄວຣັສສາມຊະນິດທີ່ມີຍຸງລາຍເປັນພາຫະນຳເຊື້ອໄດ້ຢ່າງວ່ອງໄວ, ໃນໄລຍະເວລາທີ່ເຈົ້າໜ້າທີ່ສາທາລະນະສຸກບຣາຊິລກຳລັງເລັ່ງຊອກຫາວິທີທາງໃນການຮັບມືກັບບັນຫາແອນ້ອຍເກີດໃໝ່ທີ່ວ່າມີພາວະສະໝອງເສຍຫາຍເພີ່ມຂຶ້ນເປັນຢ່າງຍິ່ງ, ໂດຍມີສາເຫດມາຈາກໄວຣັສຊີການັ້ນເອງ. ເຈົ້າໜ້າທີ່ລະບຸວ່າ ຊຸດທົດສອບແບບໃໝ່ນີ້ຈະສາມາດສະແດງຜົນພາຍໃນເວລາພຽງແຕ່ 20 ນາທີ ສຳລັບການກວດຫາເຊື້ອໄວຣັສເດັງກີ ຊີກາ ແລະ ກໍຊິຄຸນກຸນຍາ, ເຊິ່ງເປັນເຊື້ອໄວຣັສທີ່ວ່າມີຍຸງລາຍເປັນພາຫະນຳເຊື້ອທັງໝົດ, ຈາກທີ່ເຄີຍຕ້ອງໃຊ້ເວລາລໍຖ້າດົນເປັນອາທິດ ກວ່າທີ່ຈະສາມາດກວດສອບໄດ້. ທັງການໃຊ້ອຸປະກອນນີ້ກໍຍັງສາມາດເຮັດໄດ້ຢ່າງງ່າຍດາຍ, ພຽງແຕ່ໃຊ້ເລືອດຂອງຜູ້ປ່ວຍພຽງແຕ່ຢອດດຽວເທົ່ານັ້ນ. ຂະນະທີ່ກະຊວງສາທາລະນະສຸກຂອງບຣາຊິລກໍໄດ້ບອກວ່າ ສຳລັບຊຸດທົດສອບນີ້ທີ່ຈະມີການນຳໃຊ້ທົ່ວປະເທດໃນເດືອນໜ້າ, ຈະຊ່ວຍໃຫ້ເຈົ້າໜ້າທີ່ສາມາດຈັດທຳເປັນແຜນທີ່ພື້ນທີ່ທີ່ວ່າມີຄວາມສ່ຽງສູງ ແລະ ກໍຊ່ວຍປ້ອງກັນການແຜ່ລະບາດຂອງເຊື້ອໄວຣັສໃນສະຖານທີ່ເຫຼົ່ານີ້ໄດ້ນຳຕື່ມອີກ. ສຳລັບຊຸດທົດສອບ ຫຼືວ່າອຸປະກອນດັ່ງກ່າວນີ້ ແນ່ນອນຈະມີຈຳໜ່າຍພຽງແຕ່ໃນບຣາຊິລ, ແຕ່ກໍຍັງບໍ່ທັນມີຂ່າວອອກມາວ່າ ຫຼັງຈາກທີ່ວ່າໄດ້ມີການທົດລອງຈຳໜ່າຍຢູ່ທາງບຣາຊິລແລ້ວ ຖ້າຫາກວ່າເກີດຜົນແນວໃດ ຈະມີການຂະຫຍາຍ ຫຼືວ່າສົ່ງອອກຕ່າງປະເທດຫຼືບໍ່, ອັນນີ້ຕ້ອງມາລໍຖ້າຕິດຕາມນຳກັນ. ແລະ ແລະນີ້ກໍຄືເລື່ອງລາວທັງໝົດທີ່ວ່າໜ້າສົນໃຈ, ໂດຍສະເພາະແມ່ນນະວັດຕະກຳ, ສິ່ງປະດິດ ແລະກໍເຕັກໂນໂລຊີໃໝ່ໆທີ່ເກີດຂຶ້ນຢູ່ເທິງໂລກປັດຈຸບັນຂອງພວກເຮົາ ທີ່ທາງລາຍການຮູ້ທັນໂລກຂອງພວກເຮົາໄດ້ນຳມາສະເໜີໃຫ້. ແຕ່ວ່າໜ້າເສຍດາຍ ມາຮອດນີ້ເວລາຂອງທາງລາຍການໝົດລົງແລ້ວ. ຂໍຂອບໃຈທ່ານຜູ້ຊົມທີ່ໃຫ້ກຽດຕິດຕາມຮັບຊົມລາຍການຂອງພວກເຮົາ. ຂໍຂອບໃຈເສື້ອຜ້າພິທີກອນງາມໆຈາກຮ້ານປຸຍປຸຍຊັອບ, ເຄື່ອງສຳອາງຈາກໂທນີໂມລີ. ມາຮອດນີ້ ຂ້າພະເຈົ້າ ເພັນນະພາ ສິດທິລາດ ພ້ອມດ້ວຍທີມງານລາຍການຮູ້ທັນໂລກ ຕ້ອງຂໍໂຕລາທ່ານຜູ້ຊົມໄປກ່ອນ. ພົບກັນໄດ້ໃໝ່ໃນໂອກາດໜ້າ. ສຳລັບມື້ນີ້ ສະບາຍດີ.